ມື້ທີ 22 ຮອບທີ 2 ໃນໂປຣເຈັກປັ້ນພອດຈາກ 500 ໄປສູ່ 2000 ໃນ 30 ມື້. ຮອບນີ້ເທຣດໃນຄອມໜ່ວຍໃຫຍ່ຄືເກົ່າ. ຕອນນີ້ຂ້ອຍຢູ່ທີ່ໜ້າກະດານເທຣດຂອງ Bittrade ຢູ່ໃນໜ້າກຣາຟຂອງກຣາຟ Dogecoin ຄືເກົ່າເນາະ. ເຊິ່ງໃນຮອບທີ 2 ຂອງມື້ທີ 22 ນີ້ ຂ້ອຍຈະໃຊ້ກຣາຟ Dogecoin ໃນການປັ້ນຄືເກົ່າ. ເຊິ່ງໃນຮອບທີ 1 ຂ້ອຍປັ້ນໄປໄດ້ກຳໄລມາຢູ່ທີ່ 23.25 ເນາະ ອອກໄປສີ່ອໍເດີ. ມາຮອບທີ 2 ຂ້ອຍຈະເລີ່ມໃນອໍເດີນີ້ເລີຍເນາະ. ເຊິ່ງໃນຕອນນີ້ຕະຫຼາດມັນກຳລັງຫຼິ້ນໄຊເວຢູ່ ຂຶ້ນມາຕິດ ມີໂອກາດລົງມາຫາຖານດ້ານລຸ່ມ. ມາ ອໍເດີແລກຂ້ອຍຈະຈັດໄປທີ່ອໍເດີເຊລກ່ອນ. ອໍເດີແລກຈັດໄປທີ່ອໍເດີເຊລ. ມາເບິ່ງກັນວ່າອໍເດີນີ້ຈະສາມາດລົງມາໄດ້ບໍ່ເນາະ. ຕະຫຼາດເປັນໄຊເວຢູ່ຕອນນີ້ເນາະ. ໂອ້ ອໍເດີແລກກໍຂຶ້ນໄປລະ. ມາເບິ່ງນຳກັນວ່າແຮງຂາຍເຮົາຈະແຂງແຮງພໍບໍ່. ຕອນນີ້ລົງມາແລ້ວ ຕອນນີ້ລົງມາແລ້ວ. ເຫຼືອເວລາອີກ 10 ວິນາທີ. ລູກ ດີດກັບຄືນກ່ອນ. ດີດລົງມາ ດີດລົງມາ ດີດລົງມາໄດ້ບໍ່? ອໍເດີແລກພາດເນາະ. ເມື່ອພາດ ອໍເດີທີ 2 ຂ້ອຍຈະຄູນເງິນມາເປັນ 15. ມາເບິ່ງກັນທີ່ອໍເດີທີ 2 ເລີຍ. ເບິ່ງທີ່ອໍເດີນີ້. ອໍເດີນີ້ຂ້ອຍຈະກຽມອໍເດີເຊລອີກຮອບໜຶ່ງເນາະ. ຂ້ອຍຄິດວ່າມີໂອກາດລົງມາຫາຖານດ້ານລຸ່ມອີກ. ມາ ອໍເດີທີ 2 ຈັດໄປທີ່ອໍເດີເຊລອີກຮອບໜຶ່ງ. ຈັດໄປທີ່ອໍເດີເຊລອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີທີ 2 ຂອງຮອບທີ 2 ນີ້ຈະສາມາດລົງມາໄດ້ຫຼືບໍ່? ລົງມາໄດ້ບໍ່ລູກ? ລົງມາໄດ້ບໍ່? ລົງມາກ່ອນ ລົງມາກ່ອນ ລົງມາ. ໂອເຄ ຍາວໆ ລູກ ຂໍຍາວໆ ຍາວໆ ໄດ້ບໍ່? ໂອ້ຍ ລົງມາກ່ອນ. ໂອເຄ ດັນລົງມາ. ໂອເຄ ຈັ່ງຊັ້ນແຫຼະລູກ ຈັ່ງຊັ້ນແຫຼະ. ນິ່ງໆໄວ້. ເຫຼືອເວລາອີກ ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມ. ໄມ້ທີ 2 ເຮົາຄູນເງິນວິນ. ເມື່ອວິນແລ້ວຂ້ອຍຈະກັບມາເດີນ 10 ຄືເກົ່າ. ມາຕິດຕາມກັນໃນອໍເດີທີ 3. ແຮງຊື້ພະຍາຍາມດັນເຂົ້າມາເນາະ ແຕ່ວ່າແຮງຂາຍຍັງພະຍາຍາມຜັກດັນລາຄາລົງໄປຢູ່ເນາະ. ມາ ອໍເດີນີ້ຂ້ອຍຈະຈັດໄປທີ່ອໍເດີເຊລອີກຮອບໜຶ່ງ. ຈັດໄປທີ່ອໍເດີເຊລອີກຮອບໜຶ່ງ. ມາເບິ່ງນຳກັນວ່າອໍເດີທີ 3 ນີ້ຈະລົງໄດ້ຫຼືບໍ່. ໂອ້ ແຮງຊື້ເຂົ້າມາຫຼາຍແທ້. ພໍດີແທ່ງກ່ອນໜ້ານີ້ເນາະ ມັນຖິ້ມລາຄາຄາດຫວັງໄວ້ເນາະ ແທ່ງນີ້ກໍເລີຍຂຶ້ນໄປປິດລາຄາດ້ານໄສ້ທຽນຕົວນີ້ເນາະ. ດຽວມາເບິ່ງກັນວ່າແຮງຂາຍເຮົາຈະແຂງແຮງພໍທີ່ຈະລົງມາໄດ້ບໍ່? ລົງມາໄດ້ບໍ່ລູກ? ໜ້ອຍດຽວ ໜ້ອຍດຽວ ດັນລົງມາອີກ ອີກໜ້ອຍໜຶ່ງ. ໂອ້ຍ ຮອດໜ້ອຍດຽວທັດ ບໍ່ຮອດຊ້ຳເນາະ. ຖືວ່າໄມ້ທີ 3 ຂ້ອຍພາດເນາະ. ໄມ້ນີ້ຂ້ອຍຈະຄູນເງິນມາເປັນ 15 ຄືເກົ່າ. ໂອ້ ພະຍາຍາມລົງແຕ່ບໍ່ລົງ ມັນຫຼິ້ນຢູ່ໃນຖານນ້ອຍໆເນາະ. ໂອເຄ ມັນຫຼິ້ນຢູ່ໃນຖານຕົວນີ້. ມາທີ່ອໍເດີນີ້ເລີຍ. ໂອ້ ແຮງຂາຍເຂົ້າມາຫຼາຍລະ. ມາ ອໍເດີນີ້ຂ້ອຍຈະຈັດໄປທີ່ອໍເດີເຊລອີກ ຂາຍອີກ ຍັງບໍ່ຍອມເນາະ ຍັງບໍ່ຍອມ. ຂ້ອຍຈະຂາຍອີກຮອບໜຶ່ງ. ຮອບນີ້ຕ້ອງລົງໄປໄດ້. ລົງມາແລ້ວ ລົງມາແລ້ວ. ດັນລົງມາລູກ ດັນລົງມາ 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 ດັນລົງມາ. ໂອ້ຍ ຄືວ່າຂຶ້ນໄປຈັ່ງຊັ້ນ. ດັນລົງມາໄດ້ບໍ່? ດັນລົງມາແຮງໆໄດ້ບໍ່ລູກ? ເອີ ຊັ້ນລະ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໄດ້ບໍ່ ໄດ້ບໍ່ ໄດ້ບໍ່? ໂອ້ ມັນຂຶ້ນໄປປິດດ້ານເທິງຊ້ຳ. ໂອເຄ ຖືວ່າໄມ້ທີ 2 ຂ້ອຍພາດໃນການຄູນເງິນ. ໂອ້ ບາດນີ້ນີ້ມັນຈະຂຶ້ນມາຫາຖານດ້ານເທິງແທນລະ. ຈາກທີ່ຈະລົງມາຫາຖານແນວຮັບດ້ານລຸ່ມເນາະ ມັນຈະຂຶ້ນໄປຫາຖານແນວຕ້ານດ້ານເທິງແທນ. ມາ ໄມ້ນີ້ຂ້ອຍຈະຄູນເງິນມາເປັນ 30 ເນາະ ຄູນເງິນມາເປັນ 30. ເບິ່ງກັນທີ່ອໍເດີນີ້ເລີຍ. ພະຍາຍາມລົງຢູ່ເນາະ. ມາ ໄມ້ນີ້ຂ້ອຍຈະຈັດໄປທີ່ອໍເດີບາຍ. ຂາຍໄປແລ້ວສອງອໍເດີ ບໍ່ຍອມລົງເນາະ. ມາ ໄມ້ນີ້ຂ້ອຍຈັດໄປທີ່ອໍເດີບາຍເລີຍ. ບໍ່ວ່າຊິມາລົງໄມ້ນີ້ແທນ. ບໍ່ເຮັດຈັ່ງຊັ້ນລູກ ບໍ່ຢາກຄູນເງິນໄມ້ທີສີ່. ໂອ້ ອັນຕະລາຍແຮງຕະຫຼາດນີ້. ຂຶ້ນໄປໄດ້ບໍ່? ຂຶ້ນໄປໄດ້ບໍ່? ບໍ່ຢາກຄູນເງິນໄມ້ທີສີ່ເນາະ. ອູ້ ອັນຕະລາຍ. ອາໂທ້ ລົງ ລົງແຮງແທ້. ເຕັດ ບາດນີ້ ຊິໄດ້ຄູນເງິນໄມ້ທີສີ່ແທ້ໆ. ໂອ້ ພາດສາມໄມ້ຕິດເລີຍ. ຕອນນີ້ຂ້ອຍພາດມາສາມອໍເດີຕິດ. ໂອ້ ຊິໄດ້ຄູນເງິນ. ບໍ່ວ່າມື້ທີ 21 ມື້ທີ 22 ຊິເສຍອີກ. ມື້ນີ້ຂ້ອຍຈະຄູນເງິນມາເປັນ 65 ເນາະ ຕາມການຄູນເງິນຂອງເຮົາເລີຍ. ມາ ເຮົາຈະມາອອກໃນອໍເດີນີ້ເລີຍເນາະ ເຮົາຈະມາອອກໃນອໍເດີນີ້ເລີຍ. ດຽວຣີເຟຣຊບາດໜຶ່ງກ່ອນ. ອໍເດີນີ້ເນາະ 65 ເນາະ ປັບເງິນມາເປັນ 65. ມາ ຕອນນີ້ນີ້ຈາກທີ່ມັນຈະທະລຸແລ້ວຂຶ້ນໄປເລີຍເນາະ ມັນກັບມາຢູ່ໃນໂຊນກອບເກົ່າແລ້ວ. ມື້ນີ້ຂ້ອຍຈະກຽມອໍເດີເຊລເລີຍມື້ນີ້. ຫຍອດເຂົ້າໄປໜ້ອຍໜຶ່ງລູກ. ມາ ມື້ນີ້ຂ້ອຍຈະຈັດມາທີ່ອໍເດີເຊລເນາະ ຫຼືວ່າອໍເດີຂາຍ. ມາເບິ່ງນຳກັນວ່າອໍເດີຄູນເງິນໄມ້ທີສີ່ ຂ້ອຍຈະລອດຫຼືບໍ່ ຫຼືຈະໄດ້ສະຕັອບລອສຄືມື້ທີ 21 ເນາະ. ມາເບິ່ງນຳກັນ ໄມ້ຄູນເງິນໄມ້ທີສີ່ ລົງມາລູກ ລົງມາງາມໆ. ຢ່າໄດ໋ ເຈົ້າຢ່າກັບຂຶ້ນໄປ. ໄມ້ນີ້ເປັນໄມ້ສຸດທ້າຍໃນການຄູນເງິນແລ້ວ. ເຫຼືອເວລາອີກ 10 9 8 7 6 5 4 3 2 1. ໂອເຄ ສວຍງາມ. ນີ້ກໍຄືຜົນຂອງການລໍຈັງຫວະເນາະ. ຄັນວ່າເຮົາບໍ່ລໍແລ້ວເຮົາກົດອອກໄປເລີຍນີ້ ມີໂອກາດທີ່ຈະພາດ ແລ້ວກໍຈະໄດ້ສະຕັອບລອສ. ຖືວ່າເຮົາຄູນເງິນມາວິນໃນໄມ້ທີສີ່ເນາະ ເພາະວ່າເຮົາພາດເນາະ ເຮົາພາດມາສາມໄມ້ແລ້ວ ໄມ້ທີສີ່ເຮົາກັບມາມີກຳໄລຈົນໄດ້ເນາະ. ເບິ່ງເຮົາລໍມາເນາະ ຈາກ 7 ໂມງ 7 ນາທີເນາະ ຈົນຮອດ 7 ໂມງ 16 ນາທີເນາະ ລໍມາປະມານເກືອບ 10 ນາທີເນາະ 9 ນາທີເຕັມໆເນາະ. ກໍຖືວ່າເປັນຜົນດີເນາະ ກໍຖືວ່າເຮົາລໍແລ້ວ ເຮົາກະວິນໄປເນາະ. ເມື່ອວິນແລ້ວ ໄມ້ນີ້ຂ້ອຍຈະກັບມາເດີນ 10 ຫຼຽນຄືເກົ່າເນາະ. ດຽວເຮົາຈະມາເລີ່ມເກັບອີກເນາະ ເພາະວ່າຕອນນີ້ກຳໄລຍັງບໍ່ທັນເຖິງເປົ້າ. ມາທີ່ອໍເດີນີ້ເລີຍເນາະ ເພາະວ່າມື້ກີ້ເຮົາຄູນເງິນວິນແລ້ວ ເປັນການຄູນເງິນໄມ້ທີສີ່ເນາະ. ມາ ອໍເດີນີ້ເລີຍ. ອໍເດີນີ້ນີ້ຂ້ອຍຈະກຽມເຊລຢ່າງດຽວເລີຍ ເພາະວ່າມັນມີໂອກາດລົງມາຫາຖານດ້ານລຸ່ມນີ້ ຖານຕົວນີ້ເນາະ ແລ້ວກໍຖານຕໍ່ໄປກໍຈະເປັນຖານຕົວນີ້ ຖ້າວ່າທະລຸລົງໄປ. ມາ ອໍເດີນີ້ຂ້ອຍຈັດໄປທີ່ອໍເດີເຊລ ຫຼືວ່າອໍເດີຂາຍເລີຍເນາະ. ຕອນນີ້ນີ້ມັນມີແຮງຊື້ເຂົ້າມາບັກເນາະ ໃນອໍເດີລໍຜົນເຖິງສອງຄັ້ງແລ້ວເນາະ. ມາເບິ່ງກັນວ່າອໍເດີນີ້ຈະລົງໄປປິດໄດ້ບໍ່ເນາະ ຫຼືຈະເປັນຂຽວອີກຄືກັບແທ່ງນີ້ເນາະ. ເພາະວ່າສ່ວນຫຼາຍເວລາທີ່ມັນສະຫຼັບ ເທຣນຂາລົງຈະມີຂຽວມາບັກເນາະ ເທຣນຂາຂຶ້ນຈະມີແດງມາບັກເນາະ. ອັນນີ້ເປັນຕະຫຼາດທີ່ເທຣດຕາມເທຣນແລ້ວເສຍເນາະ. ມາເບິ່ງນຳກັນວ່າຈະລົງໄດ້ຫຼືບໍ່. ລົງມາລູກ ດັນລົງມາ. ໂອເຄ ລົງມາແລ້ວ ລົງມາແລ້ວ. ຢ່າໄດ໋ ຢ່າໄດ໋. ສອງ ໜຶ່ງ. ໂອເຄ ສວຍງາມເນາະ. ເມື່ອວິນແລ້ວຂ້ອຍຈະເດີນ 10 ຫຼຽນອີກເທື່ອໜຶ່ງເນາະ ຕາມແຜນການ. ຕອນນີ້ຂ້ອຍກຳໄລມາຢູ່ທີ່ 43.75 ແລ້ວ ຍັງອີກຫົກຈຸດປາຍເນາະ. ຂ້ອຍຈະອອກອີກໜຶ່ງອໍເດີ. ຖ້າວ່າອໍເດີນີ້ວິນ ກໍຖືວ່າຂ້ອຍຈະບັນລຸເປົ້າໃນມື້ທີ 22 ເລີຍ. ມາ ອໍເດີນີ້ຂ້ອຍຈະຈັດມາທີ່ອໍເດີເຊລອີກຮອບໜຶ່ງເນາະ. ເວລາທີ່ມັນມີແຮງຊື້ເຂົ້າມາໃນເທຣນຂາລົງທີ່ວ່າເປັນແທ່ງຍາວໆ ມັນມີໂອກາດທີ່ຈະມີແຮງຂາຍເນາະ ອາດຈະເປັນແທ່ງພັກໂຕ ແລ້ວມີແຮງຂາຍເຂົ້າມາເນາະ. ແຕ່ວ່າແທ່ງນີ້ນີ້ ຈາກທີ່ໝັ້ນໃຈຫຼາຍເນາະ ແຕ່ວ່າມັນມີໄສ້ທຽນເຂົ້າມາ ກໍມີໂອກາດຂຶ້ນໄປປິດໄສ້ທຽນດ້ານເທິງຄືກັນ ແລະກໍມີໂອກາດລົງໄດ້ຄືກັນເນາະ. ມາເບິ່ງກັນວ່າຈະລົງໄດ້ຫຼືບໍ່. ລົງມາລູກ ລົງມາ. ເຫຼືອເວລາຢູ່ອີກ 5 ວິນາທີ. ລົງມາ ສາມ ສອງ ລົງມາລູກ ໜຶ່ງ. ໂອເຄ ສວຍງາມ. ເຫັນບໍ່? ຖືວ່າລົງມາຕອນສຸດທ້າຍເນາະ ກໍຖືວ່າເຮົາວິນໄປ. ຖືວ່າໃນມື້ທີ 12 ເນາະ ກໍຖືວ່າເຮົາເກັບໄດ້ຕາມເປົ້າແລ້ວ. ວິນເຣດມື້ນີ້ ອັດຕາຊະນະຢູ່ທີ່ 58.33 ເນາະ ແລ້ວກະກຳໄລຢູ່ທີ່ 53.25 ເກີນເປົ້າມາ 3.25 ເນາະ. ຖືວ່າໃນຮອບທີສອງເຮົາອອກອໍເດີຄ່ອນຂ້າງຫຼາຍເລີຍ. ອອກອໍເດີມາທັງໝົດໃນຮອບທີສອງຢູ່ທີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດອໍເດີ. ເຮົາອອກທັງໝົດຢູ່ທີ່ແປດອໍເດີ, ເຮົາວິນຢູ່ທີ່ສີ່ອໍເດີ, ພາດສີ່ອໍເດີ. ຖືວ່າຮອບທີສອງນີ້ວິນເຣດຢູ່ທີ່ 50% ເນາະ, ແຕ່ວ່າຮອບແລກນີ້ເຮົາອອກໄປສີ່ອໍເດີ, ເຮົາພາດອໍເດີດຽວເນາະ. ກໍຖືວ່າມື້ທີ 22 ຂອງການປັ້ນພອດ ກໍຖືວ່າຂ້ອຍເກັບຮອດເປົ້າເປັນທີ່ຮຽບຮ້ອຍ ຢູ່ທີ່ 53.25. ດຽວເຮົາໄປປ້ອນກຳໄລໃສ່ຕາຕະລາງເລີຍ. ມື້ທີ 22 ນີ້ 53.25 53.25. ຖືວ່າໃນມື້ທີ 22 ຂ້ອຍບັນລຸເປົ້າເນາະ, ຍັງເຫຼືອອີກແປດມື້. ມາເບິ່ງນຳກັນວ່າພາຍໃນແປດມື້ນີ້ຂ້ອຍຈະກຳໄລເທົ່າໃດເນາະ. ສຸດທ້າຍເນາະ, ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້, ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້, ເພາະວ່າຄວາມສ່ຽງມັນສູງເນາະ. ແນ່ນອນ, ຄວາມສ່ຽງທີ່ສູງຈະມາກັບຜົນຕອບແທນທີ່ສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້, ຢາກເຂົ້າມາສຶກສາຮຽນຮູ້, ສາມາດເຂົ້າມາປຶກສາແລກປ່ຽນຄວາມຮູ້ກັນໄດ້. ຂ້ອຍພ້ອມໃຫ້ຄຳແນະນຳ. ສຳລັບຄລິບນີ້, ບາຍບາຍ.